ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການລັດຕະນະສຶກສາເນາະ, ເຊິ່ງວ່າລາຍການພວກເຮົານຳສະເໜີກ່ຽວກັບກິດຈະກຳຄູອາຈານ ແລະ ນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດນັ້ນເອງເນາະ. ເຊິ່ງວ່າມື້ນີ້ລິນຈີກໍມາແບບແປກໆກັນເລີຍເນາະ, ເຊິ່ງວ່າມື້ນີ້ອາຈານໄດ້ພານັກສຶກສາຈຳນວນໜຶ່ງມາທັດສະນະສຶກສານັ້ນເອງເນາະ. ເຊິ່ງວ່າການທັດສະນະສຶກສາໃນຄັ້ງນີ້ກໍຢູ່ທີ່ເມືອງວັງວຽງ ແຂວງວຽງຈັນນັ້ນເອງ, ເຊິ່ງວ່າຕອນນີ້ເຮົາກໍຢູ່ທີ່ນ້ຳຊອງນັ້ນເອງເນາະ, ກໍຈະມີການລ່ອງເຮືອກັນນັ້ນເອງ. ເຊິ່ງວ່າກິດຈະກຳໃນຄັ້ງນີ້ຂອງນັກສຶກສາຈະເປັນແນວໃດ, ເອົາເປັນວ່າໃນໄລຍະໜ້າພວກເຮົາມາຕິດຕາມກັນ, ແຕ່ຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈກັນກ່ອນ. ເຈົ້າທ່ານຜູ້ຊົມ ແລະ ຕອນນີ້ກໍເປັນໄລຍະທີສອງທາງລາຍການກັນແລ້ວ, ເຊິ່ງວ່າໄລຍະທີສອງນີ້ພວກເຮົາກໍຈະມີກິດຈະກຳ ເຊິ່ງວ່າເປັນກິດຈະກຳການລ່ອງເຮືອນ້ຳຊອງນັ້ນເອງເນາະ, ກໍຈະລ່ອງແຕ່ນ້ຳຊອງແຕ່ຕົ້ນລົງໄປເລີຍ. ເຊິ່ງວ່າບັນຍາກາດໃນການລ່ອງເຮືອຂອງນັກສຶກສາຄັ້ງນີ້ຈະເປັນແນວໃດ, ເອົາເປັນວ່າຕາມລິນຈີມາເບິ່ງກັນເລີຍ. ເມືອງວັງວຽງ ຕັ້ງຢູ່ຫ່າງຈາກນະຄອນຫຼວງວຽງຈັນໄປທາງທິດເໜືອປະມານ 160 ກິໂລແມັດ, ໃຊ້ເວລາເດີນທາງປະມານ 3 ຊົ່ວໂມງ. ເຖິງແມ່ນວ່າເມືອງວັງວຽງຈະເປັນພຽງເມືອງນ້ອຍໆ ທີ່ຕັ້ງຢູ່ກາງປ່າເຂົາລຳເນົາໄພ, ແຕ່ໃນດ້ານການທ່ອງທ່ຽວແລ້ວ, ວັງວຽງຖືວ່າໄດ້ມີຊື່ສຽງໂດ່ງດັງ ແລະ ເປັນທີ່ຮູ້ຈັກກັນຫຼາຍຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ດ້ວຍພູມສັນຖານ ແລະ ບັນຍາກາດຂອງເມືອງວັງວຽງທີ່ອ້ອມຮອບໄປດ້ວຍພູຜາ ແລະ ສາຍນ້ຳ, ຈຶ່ງເຮັດໃຫ້ເມືອງວັງວຽງຖືກຍ້ອງຍໍ ແລະ ຂະໜານນາມວ່າ ຄ້າຍຄືເມືອງກຸ້ຍລິນຂອງປະເທດຈີນ. ໂດຍສະເພາະແມ່ນໃນຍາມເຊົ້າທີ່ມີເມກໝອກລອຍພາດຜ່ານພູຜາປ່າດົງ, ປະສົມກົມກືນກັບສາຍນ້ຳຊອງອັນກວ້າງໃຫຍ່, ຊຶ່ງໄດ້ເຮັດໃຫ້ທິວທັດທຳມະຊາດທີ່ສວຍງາມຢູ່ແລ້ວນັ້ນ ຍິ່ງເພີ່ມທະວີຄວາມໜ້າສົນໃຈ ແລະ ອົດບໍ່ໄດ້ທີ່ຈະຕ້ອງໄດ້ເກັບພາບຄວາມໜ້າຊົງຈຳນັ້ນໄວ້. ປັດຈຸບັນ, ເມືອງວັງວຽງໄດ້ກາຍເປັນສະຖານທີ່ທ່ອງທ່ຽວຍອດນິຍົມຂອງບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ດ້ວຍກິດຈະກຳອັນຫຼາກຫຼາຍ, ສ່ວນໃຫຍ່ແມ່ນການທ່ອງທ່ຽວແບບຜະຈົນໄພ, ບໍ່ວ່າຈະເປັນການຂີ່ກົງເບັງ, ປີນໄຕ່ໜ້າຜາ, ຂີ່ສະລິງ, ທ່ຽວຊົມຖ້ຳຕ່າງໆ ແລະ ກິດຈະກຳທີ່ຍອດນິຍົມຂອງນັກທ່ອງທ່ຽວທັງຫຼາຍນັ້ນ ກໍແມ່ນການລ່ອງເຮືອຄາຍັກຕາມລຳແມ່ນ້ຳຊອງ. ສຳລັບກິດຈະກຳການລ່ອງເຮືອຄາຍັກ ແມ່ນທ່ານສາມາດຕິດຕໍ່ພົວພັນໃຊ້ບໍລິການໄດ້, ຊຶ່ງມີໄວ້ຄອຍບໍລິການໃຫ້ເລືອກຢ່າງຫຼວງຫຼາຍຢູ່ໃນຕົວເມືອງ. ຈາກນັ້ນກໍເລືອກຊ່ວງເວລາທີ່ຈະລ່ອງ. ເຈົ້າທ່ານຜູ້ຊົມ ແລະ ຕອນນີ້ລິນຈີກໍກຽມພ້ອມແລ້ວສຳລັບການທີ່ຈະລ່ອງເຮືອນັ້ນເອງເນາະ, ກໍມີເສື້ອເພື່ອຄວາມປອດໄພນັ້ນເອງ. ແຕ່ຕອນນີ້ລິນຈີຈະໄປຖາມຄວາມຮູ້ສຶກຂອງໝູ່ເພື່ອນກັນກ່ອນວ່າຈະລ່ອງເຮືອມີຄວາມຮູ້ສຶກເປັນຈັ່ງໃດ, ຢ້ານບໍ່ ຫຼືວ່າຈັ່ງໃດເນາະ, ຕາມລິນຈີມາເລີຍ. ສະບາຍດີຕຸກຕາ. ສະບາຍດີ. ເຈົ້າເນາະ, ເຊິ່ງວ່າຕຸກຕາມື້ນີ້ກໍຈະມີການມາລ່ອງເຮືອນັ້ນເອງເນາະ, ມີຄວາມຮູ້ສຶກແນວໃດ, ຢ້ານບໍ່ ຫຼືວ່າຈັ່ງໃດ? ບໍ່ຢ້ານ ເພາະວ່າບ້ານນ້ອງເອງກະຢູ່ແຄມຂອງ, ແຕ່ວ່ານ້ອງຫັ້ນກະມີຄວາມຕື່ນເຕັ້ນຫຼາຍ ເພາະວ່າເປັນຄັ້ງທຳອິດທີ່ວ່ານ້ອງໄດ້ມາວັງວຽງເນາະ. ເຈົ້າ ເຊິ່ງວ່າເພິ່ນກໍມີບ້ານຢູ່ອັນໃກ້ໆແຄມຂອງນັ້ນເອງເນາະ, ບໍ່ຢ້ານປານໃດວ່າຊັ້ນ. ແລ້ວຖ້າບໍ່ຢ້ານນີ້ໄປເອງບໍ່ ຫຼືວ່າເອົາໄກໄປນຳ? ໄປເອງແນ່ນອນຢູ່ແລ້ວເນາະ. ໂດຍ. ເຈົ້າ ໄປເອງວ່າຊັ້ນ, ຈັ່ງໃດເອົາລິນຈີໄປນຳເດີ. ບໍ່ແມ່ນເນາະ, ເພິ່ນກໍມີທັງມີໄກໄປນຳ, ຖ້າໃຜທີ່ວ່າຢ້ານແບບນີ້ເນາະ ກໍຈະມີໄກລ່ອງເຮືອໄປນຳ ແລະ ຖ້າວ່າໃຜທີ່ວ່າເກັ່ງແລ້ວແບບນີ້ ກໍຈະໄປເອງກໍໄດ້. ແຕ່ຕອນນີ້ຕຸກຕາພ້ອມແລ້ວບໍ່ທີ່ຈະໄປລ່ອງເຮືອນັ້ນເອງ? ພ້ອມແລ້ວ. ເອົາເປັນວ່າເຮົາຈະໄປລ່ອງເຮືອກັນເລີຍ. ການລ່ອງເຮືອນັ້ນ ຜູ້ນຳທ່ຽວຈະພາໄປຫາຈຸດເລີ່ມຕົ້ນຂອງການປ່ອຍເຮືອ, ສ່ວນຫຼາຍຈະຢູ່ບໍລິເວນເຂດຜາຕັ້ງ. ແຕ່ທ່ານໄປລ່ອງໃນລະດູແລ້ງຄືແນວນີ້ ກໍຈະປ່ຽນຈຸດເລີ່ມຕົ້ນໄປເປັນບໍລິເວນເຂດບ້ານວຽງສະໄໝ. ໄປລ່ອງເຮືອ ບໍ່ເຄີຍມາຄັ້ງແລກເລີຍ ຕື່ນເຕັ້ນຫຼາຍ. ໂອ້ ມື້ນີ້ພານັກສຶກສາຮຽນຂີ່ແພ ລ່ອງເບິ່ງທັດສະນະສຶກສານອກໂຮງຮຽນ ຢູ່ທີ່ເມືອງວັງວຽງເນາະ. ທັດສະນະສຶກສາເບິ່ງທຳມະຊາດເມືອງວັງວຽງເດ້. ໂອ້ ຊ່ວງນີ້ງາມຫຼາຍ ນ້ຳຊອງກໍງາມ ມີນັກສຶກສາຈຳນວນໜຶ່ງ ຖືວ່າພາຍບໍ່ເປັນກໍຕ້ອງໄປນຳໄກ ອັນນີ້ບໍ່ມີບັນຫາ. ສູ້ຕາຍ ຕື່ນເຕັ້ນຫຼາຍ. ຢ້ານບໍ່? ຢ້ານຢູ່. ກ່ອນຈະລົງເຮືອຄາຍັກ, ຜູ້ນຳທ່ຽວຈະແນະນຳ ແລະ ສອນວິທີພາຍເຮືອທີ່ຖືກຕ້ອງ, ພ້ອມທັງຊ່ວຍເຫຼືອຕົນເອງໃນເວລາເຮືອຄວ່ຳ. ທັງນີ້ກໍເພື່ອຄວາມປອດໄພຂອງນັກທ່ອງທ່ຽວນັ້ນເອງ. ຊຶ່ງການລ່ອງເຮືອເທິງແມ່ນ້ຳຊອງຈະໃຊ້ເວລາທັງໝົດ 4 ຫາ 6 ຊົ່ວໂມງ, ເຊິ່ງການໄປລ່ອງໃນລະດູແລ້ງນີ້ຈະໃຊ້ເວລາອ່າວດົນກວ່າ. ແຕ່ສຳລັບລະດູຝົນ, ການລ່ອງຄາຍັກແມ່ນຈະມີທັງຄວາມໄວ ແລະ ຮຸນແຮງ, ເພາະນ້ຳຈະຫຼາຍ, ຊຶ່ງຈະໃຫ້ຄວາມມ່ວນຊື່ນ ແລະ ຖືກໃຈຫຼາຍສຳລັບຜູ້ທີ່ມັກຄວາມຕື່ນເຕັ້ນທ້າທາຍ. ການລ່ອງເຮືອແມ່ນໃຊ້ໄລຍະທາງປະມານ 20 ກິໂລແມັດ. ຈຸດເດັ່ນຂອງການລ່ອງເຮືອຄາຍັກຕາມລຳນ້ຳຊອງນັ້ນ ອາດຈະບໍ່ມີຄວາມຍິ່ງໃຫຍ່ປານໃດຖ້າທຽບໃສ່ສາຍນ້ຳອື່ນໆ, ແຕ່ສຳລັບນັກຜະຈົນໄພທີ່ມັກຄວາມຕື່ນເຕັ້ນທ້າທາຍໃນການລ່ອງແກ່ງແລ້ວ, ສາຍນ້ຳຊອງແຫ່ງນີ້ແມ່ນມີມົນສະເໜ່ ແລະ ເປັນທີ່ນິຍົມກວ່າສາຍນ້ຳອື່ນໆໃນປະເທດລາວ. ເພາະສາຍນ້ຳຊອງແມ່ນສາຍນ້ຳແຫ່ງດຽວໃນປະເທດລາວ ທີ່ມີບໍລິການລ່ອງແກ່ງແບບຄົບວົງຈອນ. ນັກທ່ອງທ່ຽວຈຳນວນບໍ່ໜ້ອຍແມ່ນເລືອກເອົາເມືອງວັງວຽງເປັນເມືອງທ່ອງທ່ຽວຫຼາຍກວ່າເມືອງອື່ນໆ, ເພາະເມືອງນ້ອຍໆທີ່ອ້ອມຮອບໄປດ້ວຍພູເຂົາແຫ່ງນີ້ ແມ່ນເຕັມໄປດ້ວຍຄວາມໜ້າປະທັບໃຈຂອງທັດສະນີຍະພາບທີ່ສວຍສົດງົດງາມ, ຊຶ່ງມີໄວ້ໃຫ້ໄດ້ສຳຜັດໃນທຸກລະດູການຕະຫຼອດປີ. ໂອ້ ວັງວຽງເອີຍ ຂ້າເຄີຍໄດ້ມາພົບເຫັນ ເມື່ອຍາມເຢັນໆ ໄດ້ເຫັນພູມພາກສວຍງາມ ດ້ວຍທຳມະຊາດວາດໄວ້ໃຫ້ເຮືອງອາລາມ ວັງວຽງງາມລ້ຳ ງາມລ້ຳເຫຼືອຈະຄະນາ ນ້ຳຊອງໄຫຼເຢັນ ໝູ່ປາລ່ອງລອຍ ໝູ່ປາໃຫຍ່ນ້ອຍ ລ່ອງລອຍຄຽງຄູ່ກັນມາ ເມື່ອຍາມຄ່ຳຄ່ອຍ ເພື່ອນ້ອຍລອຍຕາມສາຍປ່າ ນົກເຈີຍເຈີດມາຕາມຫອມຜາໜ້າອ່ອນຊອຍ ຜາແດງເຈົ້າແຫ່ງ. ເຈົ້າທ່ານຜູ້ຊົມ ແລະ ຕອນນີ້ພວກເຮົາກໍໄດ້ລ່ອງເຮືອລົງມາເນາະ, ເຊິ່ງວ່າພວກເຮົາກໍໄດ້ມາແວ່ຢູ່ທີ່ຜາລາຍນັ້ນເອງເນາະ, ເຊິ່ງວ່າເປັນຜາໜຶ່ງທີ່ວ່າມີຄວາມສວຍງາມກັນເລີຍ ຢູ່ທີ່ເມືອງວັງວຽງ ແຂວງວຽງຈັນນັ້ນເອງ ແລະ ນັກສຶກສາຂອງພວກເຮົາກໍໄດ້ມາແວ່ຖ່າຍຮູບເປັນທີ່ລະນຶກນັ້ນເອງເນາະ, ເຊິ່ງວ່າໃນບັນຍາກາດໃນການທີ່ວ່າມາຊົມວິວໃນຄັ້ງນີ້ຈະເປັນແນວໃດ ເອົາເປັນວ່າຕາມຈີມາເລີຍ. ນອນໜ້າສະອອນແທ້ນາ ໂອ້ ເມືອງວັງວຽງ ຊື່ສຽງເຈົ້າກ້ອງດັງໄກ. ຈຸດເດັ່ນຂອງລຳແມ່ນ້ຳຊອງ ບໍ່ໄດ້ມີພຽງແຕ່ຄວາມສະໜຸກສະໜານໃນການລ່ອງເຮືອຄາຍັກເທົ່ານັ້ນ, ເທິງສາຍນ້ຳແຫ່ງນີ້ຍັງມີກິດຈະກຳທີ່ສະບາຍໆອີກຫຼາຍຢ່າງ ເປັນຕົ້ນວ່າ ການລ່ອງກົງເບັງ, ຊຶ່ງເຮັດໃຫ້ທ່ານສາມາດນອນເອນກາຍຢູ່ເທິງກົງເບັງໃຫຍ່ໆ ແບບເອົາຫຼັງສູ່ນ້ຳ, ເອົາໜ້າສູ່ທິວທັດທຳມະຊາດທີ່ສວຍງາມ. ການລ່ອງກົງເບັງຈະນິຍົມລ່ອງຮ່ວມກັນແບບເປັນຄູ່ ຫຼື ແບບໝູ່ຄະນະ, ເຊິ່ງຈະສ້າງຄວາມມ່ວນຊື່ນດ້ວຍສຽງຫົວຢອກໃຍກັນ. ຫຼື ຖ້າຫາກທ່ານໃດມັກຄວາມສະບາຍ ແຕ່ຢາກລ່ອງເຮືອທ່ຽວຊົມທຳມະຊາດ ແລະ ວິຖີຊີວິດຂອງຊາວເມືອງວັງວຽງລຽບຕາມແຄມນ້ຳຊອງ, ກໍນັ່ງເຮືອຈັກທ່ຽວຊົມແບບສະບາຍໆໄດ້ເລີຍ. ຜາແດງເຈົ້າແຫ່ງສັກສິດ ສະຖິດວັງວຽງຄົງໝັ້ນ ຖ້ຳຈັງຄູບານ ຕັກບານຊ່ວຍຊຸ່ມເປັນດອນ. ນ້ຳຊອງແມ່ນແມ່ນ້ຳສາຍຫຼັກທີ່ຊາວເມືອງວັງວຽງນຳໃຊ້ຫຼໍ່ລ້ຽງຊີວິດມາແຕ່ດົນນານ. ສາຍນ້ຳແຫ່ງນີ້ແມ່ນມີຄວາມສຳຄັນຕໍ່ການດຳລົງຊີວິດຂອງປະຊາຊົນ, ເປັນຕົ້ນແມ່ນການທຳມາຫາກິນ, ເຊັ່ນ ການຫາປາເພື່ອບໍລິໂພກ ແລະ ຄ້າຂາຍ, ການໃຊ້ອາບ, ຊັກເຄື່ອງ, ຕະຫຼອດຮອດການໃຊ້ດື່ມກິນ. ປັດຈຸບັນ, ຍ້ອນມີການຂະຫຍາຍຕົວທາງດ້ານເສດຖະກິດຢ່າງໄວວາ, ເກີດໃຫ້ມີການນຳໃຊ້ເທັກໂນໂລຊີທີ່ທັນສະໄໝເຂົ້າຮັບໃຊ້ໃນອຸດສາຫະກຳ ແລະ ຫົວໜ່ວຍທຸລະກິດຕ່າງໆ, ເຊິ່ງມັນໄດ້ສ້າງຜົນກະທົບຕໍ່ລະບົບນິເວດທາງທຳມະຊາດເວົ້າລວມ, ເວົ້າສະເພາະແມ່ນສາຍນ້ຳຊອງແຫ່ງນີ້, ຈາກເມື່ອກ່ອນທີ່ເຄີຍອຸດົມສົມບູນໄປດ້ວຍສັດນ້ຳຫຼາກຫຼາຍຊະນິດ ໄດ້ຫຼຸດໜ້ອຍຖອຍລົງ ແລະ ຖ້າພວກເຮົາທຸກຄົນ, ໂດຍສະເພາະແມ່ນນັກທ່ອງທ່ຽວ, ຫາກຍັງບໍ່ຊ່ວຍກັນອະນຸລັກຮັກສາໄວ້, ພາບວິຖີການດຳລົງຊີວິດແບບດັ້ງເດີມທີ່ທ່ານກຳລັງເຫັນຢູ່ນີ້ ກໍຈະນັບມື້ນັບຫາຍໄປ. ເຖິງຢ່າງໃດກໍຕາມ, ປັດຈຸບັນອົງການພັດທະນາ ແລະ ບໍລິຫານຕົວເມືອງວັງວຽງ ຍັງໄດ້ສືບຕໍ່ສົ່ງເສີມພັດທະນາການທ່ອງທ່ຽວແບບຍືນຍົງ ເພື່ອຟື້ນຟູ ແລະ ອະນຸລັກທຳມະຊາດ ເພື່ອດຶງດູດເອົານັກທ່ອງທ່ຽວເຂົ້າມາທ່ຽວເມືອງວັງວຽງໃຫ້ຫຼາຍຂຶ້ນ, ເຊິ່ງມັນແມ່ນທ່າແຮງອັນສຳຄັນໃນການສ້າງລາຍຮັບເຂົ້າງົບປະມານຂອງເມືອງວັງວຽງ ກໍຄືຂອງຊາດ. ການມາທັດສະນະສຶກສາຂອງນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດໃນຄັ້ງນີ້, ນອກຈາກຈະເປັນການມາທ່ຽວຊົມທຳມະຊາດ ແລະ ສຶກສາຮຽນຮູ້ແລ້ວ, ມັນຍັງເປັນການປູກຈິດສຳນຶກໃຫ້ນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດ ເວົ້າສະເພາະ, ເວົ້າລວມກໍຄືໄວໜຸ່ມນັກສຶກສາທັງຫຼາຍ, ໃຫ້ເຫັນໄດ້ເຖິງຄວາມສຳຄັນຂອງທຳມະຊາດທີ່ມີຕໍ່ການດຳລົງຊີວິດຂອງຄົນເຮົາ, ໂດຍສະເພາະແມ່ນລຳນ້ຳຊອງແຫ່ງນີ້ທີ່ມີຄູ່ເມືອງວັງວຽງມາແຕ່ຊ້ານານ, ດັ່ງບົດເພງໜຶ່ງທີ່ມີຊື່ວ່າ ວັງວຽງມິ່ງເມືອງຊອງ. ນ້ຳຊອງໄຫຼລ່ອງຄຽງຄອງກັບຊາຍພູບານ, ຜາແດງຕັ້ງຢູ່ຄຽງກັນ ເປັນມິ່ງຂວັນຊາວເມືອງວັງວຽງ. ນ້ຳຊອງໄຫຼເຢັນ ແລະເຫັນເຖິງພື້ນຊາຍພຽງ ດັ່ງນ້ຳໃຈຊາວເມືອງວັງວຽງ ຮັກຊາດສູງສົ່ງ ບໍ່ຈືດຈາງຫາຍ. ຫຼາຍປີພົ້ນຜ່ານ ພູບານເມກມືດບັງຈອມ, ຈຳປາມາລາເຄີຍຫອມ ທັງດອກຂະຈອມ ຜັດປ່ຽນວຽນສີ. ໂສກເສົ້າໝອງໝົນ ທົນທໍລະມານຫຼາຍປີ, ລຸກຮືຂຶ້ນຂັບໄລ່ມານໜີ, ວັງວຽງບັດນີ້ຍິ່ງງາມສົດໃສ. ສົມຄຳລືຊາຕຽນ ວັງວຽງສວຍສະຫງ່າ, ວີລະຊົນເກັ່ງກ້າ ຮັກສາໄວ້ແນວໜໍ່ເມືອງຊອງ. ເພື່ອຊາດໝັ້ນຄົງ ເພື່ອຈຸດປະສົງ ຖືກຕ້ອງປອງດອງ, ແຜ່ນດິນແສນແພງເມືອງຊອງ ມາເປັນເຈົ້າຂອງ ຊ່ວຍກັນສ້າງສາ. ແສງອະລຸນສ່ອງ ນ້ຳຊອງສ່ອງແສງແວວວາວ, ເໝືອນດັ່ງນ້ຳໃຈປອດຂາວ ທຸກເຜົ່າຊົນໃນແດນແຫ່ງນີ້. ພ້ອມກາຍວາຈາ ຮັກສາຊື່ກຽດສັກສີ, ຈົ່ງບຸກໜ້າກ້າວຂຶ້ນທະວີ, ຮ່ວມສາມັກຄີ ວັງວຽງເຮົາເອີຍ. ບັນຍາກາດແຄມນ້ຳຊອງໃນຍາມລາຕີ ກໍແມ່ນອີກບັນຍາກາດໜຶ່ງທີ່ສ້າງຄວາມໜ້າປະທັບໃຈໃຫ້ບັນດານັກທ່ອງທ່ຽວ, ໂດຍສະເພາະແມ່ນການນັ່ງຮັບປະທານອາຫານຄ່ຳ, ຊົມທິວທັດທຳມະຊາດສອງຟາກຝັ່ງ, ແສງດອກໄຟຈາກໂຮງແຮມ, ຣີສອດນ້ອຍໃຫຍ່ລຽບຕາມນ້ຳຊອງ, ສ່ອງກະທົບໃສ່ແມ່ນ້ຳເປັນເງົາເຫຼື້ອມລະຍິບລະຍັບ, ກາຍເປັນພາບທີ່ສວຍງາມໄປໃນຕົວຂອງມັນເອງ. ສົມຄຳລືຊາຕຽນ ວັງວຽງສວຍສະຫງ່າ ວີລະຊົນເກັ່ງກ້າ. ຫຼືຖ້າຫາກເປັນລະດູໜາວແລ້ວ, ການຟ້ອນລຳວົງອ້ອມກອງໄຟພາຍໃຕ້ແສງຈັນ ກໍແມ່ນບັນຍາກາດອີກແບບໜຶ່ງທີ່ສ້າງຄວາມອົບອຸ່ນ, ຫຼຸດຜ່ອນຄວາມໜາວ, ສ້າງຄວາມມ່ວນຊື່ນບໍ່ໜ້ອຍເລີຍ. ແຜ່ນດິນແສນແພງເມືອງຊອງ ມາເປັນເຈົ້າຂອງ ຊ່ວຍກັນສ້າງສາ. ແສງອະລຸນສ່ອງ ນ້ຳຊອງສ່ອງແສງແວວວາວ ເໝືອນດັ່ງນ້ຳໃຈປອດຂາວ ທຸກເຜົ່າຊົນໃນແດນແຫ່ງນີ້. ພ້ອມກາຍວາຈາ ຮັກສາຊື່ກຽດສັກສີ ຈົ່ງບຸກໜ້າກ້າວຂຶ້ນທະວີ ຮ່ວມສາມັກຄີ ວັງວຽງເຮົາເອີຍ. ເຈົ້າທ່ານຜູ້ຊົມ, ຫຼັງຈາກທີ່ວ່າເຮົາໄດ້ລ່ອງເຮືອລົງໄປເນາະ ແຕ່ຕົ້ນທາງຈົນສຸດເສັ້ນທາງກໍຖືວ່າເປັນເວລາຄ່ຳມືດກັນເລີຍ. ແຕ່ວ່າມື້ນີ້ເນາະ ກໍເປັນມື້ໃໝ່ນັ້ນເອງ ທີ່ພວກເຮົາໄດ້ມາພັກຢູ່ທີ່ເມືອງວັງວຽງ ແຂວງວຽງຈັນ ແລະ ມື້ນີ້ກໍຈະມີກິດຈະກຳຈາກນັກສຶກສາ ນັ້ນກໍຄືການລະດົມເຄື່ອງຂອງອຸປະກອນຕ່າງໆເນາະ ບໍ່ວ່າຈະເປັນປຶ້ມ ເປັນບິກ ເພື່ອໄປມອບໃຫ້ນ້ອງໆຈາກໂຮງຮຽນປະຖົມແກ້ວຄູນນັ້ນເອງເນາະ. ໃນການເຮັດກິດຈະກຳຄັ້ງນີ້ຈະເປັນແນວໃດ ເອົາເປັນວ່າຕາມລິນຈີມາເບິ່ງເລີຍ. ມື້ຕໍ່ມາ, ຄະນະອາຈານ ແລະ ນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດ ກໍໄດ້ພາກັນຈັດກຽມອຸປະກອນການຮຽນຈຳນວນໜຶ່ງ ເພື່ອໄປຊຸກຍູ້ນ້ອງນັກຮຽນທີ່ດ້ອຍໂອກາດຢູ່ໂຮງຮຽນມູນລະປະຖົມນ້ຳປາດເໜືອ. ໂຮງຮຽນນ້ຳປາດເໜືອ ຕັ້ງຢູ່ບ້ານແກ້ວຄູນ, ຫ່າງຈາກຕົວເມືອງວັງວຽງປະມານ 10 ກວ່າກິໂລແມັດ, ເປັນໂຮງຮຽນມູນລະປະຖົມສຶກສາ. ເມື່ອຄະນະອາຈານ ແລະ ນັກສຶກສາຂອງພວກເຮົາເດີນທາງມາຮອດ, ກໍຖືກຕ້ອນຮັບຈາກຄະນະຄູພ້ອມດ້ວຍນ້ອງໆນັກຮຽນດ້ວຍຄວາມອົບອຸ່ນເປັນກັນເອງ. ຜ່ານມາໂຮງຮຽນແຫ່ງນີ້ເຄີຍໄດ້ຮັບການຊ່ວຍເຫຼືອຈາກວິທະຍາໄລລັດຕະນະບໍລິຫານທຸລະກິດມາແລ້ວ, ໂດຍສະເພາະແມ່ນການມອບເງິນໃນການນຳໄປປູພື້ນເບຕົງຂອງໂຮງຮຽນ ແລະ ປັດຈຸບັນຖືວ່າໄດ້ສຳເລັດເປັນທີ່ຮຽບຮ້ອຍແລ້ວ. ຄື່ອງຂອງວິທະຍາໄລລັດຕະນະບໍລິຫານທຸລະກິດ ນຳມາຊຸກຍູ້ ແລະ ຊ່ວຍເຫຼືອໃນຄັ້ງນີ້ ປະກອບໄປດ້ວຍປຶ້ມຂຽນ, ບິກ, ສໍດຳ, ຢາງລຶບ, ໄມ້ບັນທັດ ແລະ ອຸປະກອນກ່ຽວກັບການຮຽນອື່ນໆ. ເຖິງວ່າມູນຄ່າເຄື່ອງຂອງທີ່ນຳມາມອບໃນຄັ້ງນີ້ຈະບໍ່ຫຼວງຫຼາຍ, ແຕ່ມັນກໍສະແດງອອກເຖິງນ້ຳໃຈ, ຄວາມເປັນຫ່ວງເປັນໃຍຂອງນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດ ທີ່ເຫັນໄດ້ເຖິງຄວາມສຳຄັນຂອງການສຶກສາຢູ່ເຂດຫ່າງໄກສອກຫຼີກ ເພື່ອໃຫ້ທຽມທັນກັບການສຶກສາຢູ່ໃນເຂດຕົວເມືອງໃຫຍ່ ແລະ ອີກດ້ານໜຶ່ງກໍເປັນການປູກຈິດສຳນຶກໃຫ້ພວກເຂົາມີນ້ຳໃຈ, ຮູ້ແບ່ງປັນ ແລະ ຊ່ວຍເຫຼືອເຊິ່ງກັນແລະກັນ. ມື້ນີ້ຫັ້ນ ໃນນາມຂອງທາງນັກສຶກສາຂອງວິທະຍາໄລລັດຕະນະບໍລິຫານທຸລະກິດ ໃນທ່າມກາງບັນຍາກາດທີ່ທົ່ວປວງຊົນທັງຊາດເນາະ ຕຽມຕ້ອນຮັບວັນປະຫວັດສາດ ສອງວັນປະຫວັດສາດຂອງຊາດ. ໃນນັ້ນກໍມີວັນສ້າງຕັ້ງພັກເນາະ ປະຊາຊົນປະຕິວັດລາວ ແລ້ວກະວັນສະຖາປະນາ ສປປ ລາວ. ພ້ອມດຽວກັນນັ້ນກໍແມ່ນເພື່ອຕຽມກຳລັງຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ ເປັນຄັ້ງທີ 8 ແລ້ວກະນັກສຶກສາພໍດີຖືກຊ່ວງໄລຍະທີ່ສອບເສັງພາກຮຽນທີ 1 ຈົບ. ໃນນັ້ນທາງນັກຮຽນນັກສຶກສາຈຳນວນໜຶ່ງ ໂດຍສະເພາະກໍແມ່ນກຸ່ມນັກສຶກສາທີ່ຢູ່ໃນສະໂມສອນສິລະປະການສະແດງຂອງວິທະຍາໄລລັດຕະນະບໍລິຫານທຸລະກິດນັ້ນ ພວກເຮົາໄດ້ເຕົ້າໂຮມນ້ຳຈິດນ້ຳໃຈຂອງນັກສຶກສາ ເພື່ອຊື້ອຸປະກອນການຮຽນເນາະ ແລ້ວກະເປັນເຄື່ອງດື່ມຈຳນວນໜຶ່ງ ໃຫ້ແກ່ນ້ອງນ້ອຍນັກຮຽນເນາະ ມາຝາກມາຕ້ອນ ແລະ ເທື່ອນີ້ກະເປັນຄັ້ງທີ 5 ທີ 6 ແລ້ວກະບໍ່ຮູ້ເນາະ ເພາະວ່າພວກເຮົາກະໄດ້ມາມອບເລື້ອຍຢູ່ ມາແຕ່ລະເທື່ອກະໄດ້ມາແວະເນາະ ດ້ວຍຄວາມຄິດຮອດ ແລະ ຄິດເຖິງ ສຸມທັງອ້າຍເອື້ອຍຄູ ແລ້ວກະນ້ອງນ້ອຍນັກຮຽນເນາະ ທຸກຄົນຢູ່ໃນນີ້ ກະເພາະວ່າກະຖືວ່າເປັນໜໍ່ແໜງຂອງຊັບພະຍາກອນຂອງລາວເຮົາເນາະ ເຖິງວ່າຈະຢູ່ນະຄອນຫຼວງ ກະຄືຢູ່ໃນບ່ອນຫ່າງໄກສອກຫຼີກ ສະນັ້ນເຮົາເພື່ອສ້າງໂອກາດໃຫ້ນ້ອງນ້ອຍນັກຮຽນໄດ້ເຂົ້າຮຽນເປັນປົກກະຕິ ໂດຍສະເພາະການປະກອບອຸປະກອນເຄື່ອງຮຽນ ເປັນປຶ້ມ ເປັນສໍ ເປັນບິກ ຈຳພວກນີ້ເນາະ ແລະ ເຄື່ອງດື່ມຈຳນວນໜຶ່ງເນາະ ໃຫ້ແກ່ນ້ອງນ້ອຍນັກຮຽນ. ມາຮອດນີ້ກະຂໍໂອກາດອວຍພອນເນາະ ໃຫ້ແກ່ບັນດາອຳນວຍການກັບຄະນະຄູສອນເນາະ ຢູ່ໂຮງຮຽນແກ້ວຄູນ ຈົ່ງມີສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນ ນຳພາສິດສອນຄວາມຮູ້ໃຫ້ແກ່ນ້ອງນ້ອຍນັກຮຽນ ມີຄວາມຮູ້ຄວາມສາມາດເນາະ ເພື່ອຈະໄຕ່ເຕົ້າການສຶກສາສູງຂຶ້ນໃນຕໍ່ໜ້າເນາະ. ຂໍຂອບໃຈ. ການມອບເຄື່ອງດັ່ງກ່າວໄດ້ດຳເນີນໄປດ້ວຍບັນຍາກາດແຫ່ງຄວາມເບີກບານມ່ວນຊື່ນ ທີ່ເຕັມໄປດ້ວຍຄວາມສຸກທັງຜູ້ໃຫ້ ແລະ ຜູ້ຮັບ, ເຊິ່ງມັນເປັນພາບບັນຍາກາດທີ່ໜ້າປະທັບໃຈຢ່າງບໍ່ມີວັນຫຼົງລືມໄດ້. ເຫວຫີນສັ້ນລັນທາພູດອຍ ໂຮງຮຽນແອ້ມຟ້າຫຼັງນ້ອຍ ຖິ່ນພູດອຍບ້ານປ່າຄາດອນ ຖິ່ນຖານໄກຫ່າງ ຈາກສາຍທາງຂາດຄູສິດສອນ ບໍ່ໄດ້ສຶກສາມາກ່ອນ ຍ້ອນເປັນບ່ອນໂຊກຫຼີກຫ່າງໄກ. ຖິ່ນຖານພູດອຍນ້ອຍການພັດທະນາ ຫຍຸ້ງຍາກພຽງໃດບໍ່ວ່າ ຕ້ອງອຸດສາສູ້ຊົນທົນໄປ. ລູກຫຼານຊາວເຜົ່າ ພາສາລາວເວົ້າບໍ່ເຂົ້າໃຈ ຄູຕ້ອງໄດ້ເອົາໃຈໃສ່ ໃຫ້ເຂົ້າໃຈໃນພາສາລາວ. ຄູພູດອຍ ບໍ່ເຄີຍທໍ້ຖອຍວາຍຫວັ່ນ ເຖິງເປັນບ້ານປ່າຜາສັ້ນ ຍັງບາກບັ່ນບໍ່ໄດ້ຖືເບົາ. ດ້ວຍໃຈມຸ່ງຫວັງ ສ້າງຖິ່ນຖານບ້ານປ່າພູເຂົາ ເພື່ອລູກຫຼານພີ່ນ້ອງຊາວເຜົ່າ ກ້າວເຕີບໃຫຍ່ໃນການສຶກສາ. ຖິ່ນຖານພູດອຍໝອກປ້ອຍຫ້ວຍຫ້ຳ ໂຮງຮຽນແອ້ມຟ້າຫຼັງຕ່ຳ. ງສວຍງາມຕະຫຼອດເວລາ. ມີຊີວິດໃໝ່ ກໍຍ້ອນໄດ້ຮັບການສຶກສາ. ພີ່ນ້ອງຊາວດອຍທົ່ວໜ້າ ຮູ້ພາສາອັນໄດ້ຂຽນເປັນ. ຕີນລົດໄດ້ໝູນປິ່ນເຄື່ອນຍ້າຍຜ່ານກາຍໜ້າໂຮງຮຽນໄປ. ນັ້ນເປັນສັນຍານວ່າ ຄະນະອາຈານ ແລະ ນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດ ຈະຕ້ອງໄດ້ເດີນທາງກັບສູ່ນະຄອນຫຼວງວຽງຈັນ ເພື່ອສືບຕໍ່ເຂົ້າໃນວຽກງານ ແລະ ການສຶກສາໃຫ້ສຳເລັດ. ສິ່ງທີ່ປະໄວ້ໃນໂຮງຮຽນແຫ່ງນີ້ກໍຄືມິດຕະພາບ ແລະ ຄວາມຊົງຈຳທີ່ບໍ່ມີວັນຫຼົງລືມໄດ້ ແລະ ບໍ່ຮູ້ວ່າອີກດົນປານໃດຈະໄດ້ຫວນກັບມາພົບພໍ້ກັນອີກ. ເຈົ້າທ່ານຜູ້ຊົມ ແລະ ນັ້ນກໍເປັນພາບບັນຍາກາດໃນການເຮັດກິດຈະກຳຕ່າງໆ ຂອງນັກສຶກສາວິທະຍາໄລລັດຕະນະບໍລິຫານທຸລະກິດ ທີ່ເມືອງວັງວຽງ ແຂວງວຽງຈັນນັ້ນເອງເນາະ. ນັກສຶກສາກໍໄດ້ເຮັດທຸກໆຢ່າງ ບໍ່ວ່າຈະເຮັດກິດຈະກຳຢູ່ພາຍໃນເມືອງວັງວຽງ ນັ້ນກໍຄືການມາມອບເຄື່ອງອຸປະກອນໃຫ້ກັບນ້ອງໆນັ້ນເອງ. ແຕ່ວ່າຕອນນີ້ເວລາຂອງທາງລາຍການພວກເຮົາໄດ້ໝົດລົງແລ້ວ. ຂ້າພະເຈົ້າ ລິນຈີ ພູວິສັກ ພ້ອມດ້ວຍທີມງານລາຍການລັດຕະນະສຶກສາໝົດທຸກຄົນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ຖິ່ນຖານພູດອຍ ໝອກປອຍຫ້ວຍຮຳ ໂຮງຮຽນແອ້ມປ່າລານຕ່ຳ ຍັງສວຍງາມຕະຫຼອດເວລາ. ມີຊີວິດໃໝ່ ກໍຍ້ອນໄດ້ຮັບການສຶກສາ. ພີ່ນ້ອງຊາວດອຍທົ່ວໜ້າ ຮູ້ພາສາອັນໄດ້ຂຽນເປັນ.